ເສືອເນາະ. ຈຳປາພາເລດ. ຈຳປາແກລນບໍ່ ແບນຫຍັງສັກຢ່າງ. ຈຳປາພາເລດ ຈຳປາແກລນ ແມ່ນທາງໜ້າ. ໂອ້ ນີ້ລະແມ່ນໂຮງແຮມອາທິນາ ຈຳປາພາເລດ. ໂຕນີ້ ໂຕວັງເກົ່າສະເດັດເຈົ້າບຸນອຸ້ມນະເນາະ. ໂດຍ. ເຮົາກໍຊິຖ່າຍ. ຍັງບໍ່ທັນເຫັນພະລາຊະວັງ. ນີ້ເດ້. ເຮັດໃໝ່ລະ. ງາມເນາະ. ພະລາຊະວັງເກົ່າ. ຈຳປາພາເລສ. Tu veux prendre ça ? De la nuit, combien ? ໂອ້ ເພິ່ນເຮັດອັນ ວົງວຽນອັນນະ ວົງວຽນວັດພູ ແມ່ນບໍ່? ວົງວຽນຜາສາດຫີນ ບໍ່ແມ່ນວັດພູ ຂໍໂທດ. ວຽນຜາສາດຫີນ. Non, j'aime bien cette ville, elle est assez dynamique. ອັນນີ້ເປັນວັດ ຍັງບໍ່ຮູ້ຊື່ ບໍ່ຮູ້ຊື່ວັດເພິ່ນ. ເຮົາກະມາແອັດເວັນເຈີນຳກັນເນາະ ເພາະວ່າຜູ້ຖ່າຍນີ້ກໍບໍ່ໄດ້ມາເຫິງ ແລະ ບໍ່ໄດ້ຮູ້ຈຸດອັນໃດເນາະ ມີແຕ່ວ່າຊິຖ່າຍວິວໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ແລ້ວກະບັນຍາຍໄປ ໂຕໃດທີ່ຮູ້ກະຈະເລົ່າສູ່ຟັງ. ບາງເທື່ອຜູ້ເບິ່ງອາດຈະຮູ້ຫຼາຍກວ່າເຮົາກໍມີເນາະ ແຕ່ວ່າ Regarde le Bouddha dans la colline, c'est là-bas qu'il faut aller, le Bouddha. Là-bas, là. ເຮົາມາອັບເດດໃຫ້ອັນນະທ່ານຜູ້ຊົມເບິ່ງ. C'est à droite, là. Et tu vas marcher 1000 marches. ໄປ ຕຳຫຼວດ ເຂົາລະບັງໄວ້. ຫວ່າງກີ້ນີ້ເຈີອ້າຍຕຳຫຼວດເພິ່ນກັກເນາະ ເຮົາກໍຕົກໃຈໄຄແນວໃສ່ເຂັມຂັດ. ເຂົາກັກຄັນນີ້ ເພິ່ນຢາກກັກລົດທາງໜ້ານີ້ເນາະ ແຕ່ເພິ່ນລອດໂຕໄປ. ບໍ່ມີປ້າຍເດ້. ສາຍຂາວໆພຸ້ນບໍ? ບໍ່ ຄັນທາງໜ້າ. ລົດອັນນີ້ ລົດເພິ່ນບໍ່ມີປ້າຍນີ້ເນາະ. ດຽວ ເພິ່ນມາລີ້ຢູ່ລົດ. ພໍດີເພິ່ນກໍລີ້ທາງຂ້າງເຮົາ. ເລີຍລອດໄປ. ພໍດີຮອດນີ້ເນາະ ເມືອງໂຂງ ເມືອງປາກຊ່ອງ ວັດພູ ເຮົາໄປຊື່ເນາະ ເພາະວ່າຈຸດໝາຍປາຍທາງຂອງເຮົາມື້ນີ້ຈະໄປເມືອງໂຂງເນາະ. ເຮົາຜ່ານນະຄອນປາກເຊ ແລ້ວເຮົາກໍຊິລົງໄປເມືອງໂຂງ. ຕອນນີ້ເຮົາກໍຖ່າຍພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງຕົວເມືອງປາກເຊນີ້. ໂດຍ ຫ້ອງນ້ຳດຽວມີປ້ຳທາງໜ້າ. ໄປເລື່ອງປ້ຳເນາະ. ເຂົ້າປ້ຳນີ້ເນາະ. ເຮົາເຫັນແລ້ວ ເພິ່ນບໍ່ໃຫ້ກັບເນາະ ເພິ່ນບໍ່ໃຫ້ເທີນ. ກັບທາງໜ້າ. ບໍ່ໄດ້ກັບລົດໃຫ້ເຂົ້າປ້ຳ. ເຂົ້າປ້ຳນ້ຳມັນ ເຮົາມາແວ່ພັກໜ້ອຍໜຶ່ງເນາະ ແລ້ວເຮົາກໍຊິໄປຕໍ່. ມີຮ້ານກາເຟຢູ່ນີ້ພ້ອມ. ຫຼັງຈາກແວ່ເຂົ້າຫ້ອງນ້ຳຢູ່ທີ່ປ້ຳນ້ຳມັນແລ້ວເນາະ ເຮົາກະຖ່າຍຕໍ່. ບໍ່ແມ່ນ ຂອງດາວເຮືອງມັນທາງໂຄ້ງຂວາ. ຈັກໂຕ. ທາງດ້ານໜ້າເຮົາມີພະລາຊະວັງໜຶ່ງເນາະ ບໍ່ຮູ້ວ່າແມ່ນຂອງໃຜ. ເຮົາແນມເຫັນແຕ່ໄກໆ ງາມໆ ຖ້າເບິ່ງໃກ້ໆ. ຕອນນີ້ເຮົາກໍຍັງຢູ່ເຂດໃນເມືອງເນາະ. ໃກ້ຊິຮອດຕະຫຼາດແລ້ວບໍ່? ກາຍມາລະ. ເອີ ກາຍແລ້ວບໍ່? ໂອ້ ມັນເປັນອັນທາງລ້ຽວຫັ້ນແມ່ນບໍ່? ທາງລ້ຽວລົງໄປໜຶ່ງ. ເອີ ແມ່ນແຫຼະ ແມ່ນເຫັນຢູ່. ໂອ້ຍ il est qui ce palais? ເດ້ ມີໂມງຢູ່ນີ້ກໍມີ ມີໂມງປາກເຊ. ໂທ້ ເຮືອນຫຼັງບັກໃຫຍ່ ເຮັດໂດມເນາະ. ມີເດີ່ນກວ້າງເນາະ ໄປປູກເຕັມດິນ. ຄັນມີເດີ່ນກວ້າງໆນີ້ແຮ່ງຊິງາມຕື່ມ. ກະຊິແມ່ນສຸດເຂດເທົ່ານີ້ເນາະ ແມ່ນບໍ່? ຈັກໜ້ອຍ. ຫົນທາງບ້ານເພິ່ນໃຫຍ່ເນາະ ເຮັດສາມເລນ. ເຮົາຮອດວົງວຽນເນາະ ເປັນທາງແຍກ ທາງໄປປາກຊ່ອງແມ່ນຈະໄປລ້ຽວເບື້ອງຊ້າຍເນາະ ເຮົາໄປເສັ້ນນີ້ແມ່ນທາງໄປເມືອງໂຂງ. ລົມແຮງແຖວນີ້ນະ. ມາຮອດທາງເມືອງໂຂງ ບັດຫົນທາງບໍ່ດີເນາະ ກຳລັງແປງ ກຳລັງແປງ ສ້ອມແປງໃໝ່. ໂອ້ຍ ແຕ່ອີ່ຕົນຂີ່ລົດຈັກ. ອັດຫຍັງເນຍ ອັດປາກອັດດັງ. Vous avez pas encore goûté le jus de coco frais là ? Si. Si. Non, on l'a coupé. Ah. Plein de poussière de là. ດຽວນີ້ເຮົາຢູ່ຮອດຫຼັກ 30 ເນາະ ພໍດີມາຮອດທາງແວ່ບ່ອນໄປວັດພູເນາະ ລ້ຽວໄປທາງເບື້ອງຂວານີ້ເນາະ. ຕ້ອງໄດ້ຂ້າມບັກ ຕ້ອງໄດ້ຂ້າມບັກໄປເນາະ ເຂົ້າທາງນີ້ ບ່ອນລົດຈັກຈອດ. ຍັງອີກຈັກຫຼັກອ້າຍ ຈັ່ງຊິຮອດເມືອງໂຂງ ອີກດົນບໍ່? ເມືອງໂຂງວ່າອີກປະມານ 100 ຫຼັກ. ອີກ 100 ຫຼັກເນາະ. ການເດີນທາງຂອງເຮົາກໍຍັງຍາວໄກ ຕິດຕາມນຳກັນໄປເລື້ອຍໆເດີ. ດອນເດດດອນນາງ ດອນເດດດອນ ຕອນນີ້ເຮົາຮອດດອນໂຂງແລ້ວເນາະ ພໍດີເຮົາມາຮອດຂົວເນາະ. On va aller sur une île. ຂົວດອນໂຂງ. L'eau du pont. ຕອນນີ້ກໍເປັນຍາມແລງເນາະ 4 ໂມງ ຕາເວັນພວມ On traversait pas avec le pont. Avant, il y avait pas de pont. ແຈ້ງດີເນາະ ດອນ On traversait en bac. ຂົວດອນໂຂງເດີ. Pour aller à la presqu'île. Voilà. ຖ່າຍຮູບກາງດອນຢູ່ບໍ່ໄດ້ເດ້ເນາະ. ເພິ່ນບໍ່ໃຫ້ຈອດ ຈອດບໍ່ໄດ້ລະ. ເຂົາໃຫ້ຈອດບໍ່ໄດ້ ຈອດບໍ່ໄດ້ ບໍ່ໄດ້ ຈອດບໍ່ໄດ້ ມີແຕ່ຍ່າງ ມີຍ່າງຂຶ້ນມາ. ມັນງາມທຳມະຊາດ ທີ່ມັນງາມ. ມັນຊິຂີ່ບັກແລ້ວຄັບ. ຈື່ຢູ່ວ່າມາຈັກປີແລ້ວ ຂີ່ບັກ ມີໂຮງແຮມ. ເອົາ ສຳພາດຜູ້ເຄີຍມາແຕ່ກ່ອນ ມີການປ່ຽນແປງຈັ່ງໃດ ເວົ້າສູ່ເພິ່ນຟັງແດ່. ມັນປ່ຽນແປງຫຼາຍແລ້ວ ເພາະວ່າຢູ່ດອນໂຂງຕັ້ງແຕ່ປີ 1973. 73 ໄດ້ຢູ່ຕອນໂຄ້ງ. ອັນນີ້ຈຸດກວດເນາະ. ວ້າວ ເດີ ອັນນີ້ເຮົາກຳລັງຊິໄປຊອກບ່ອນພັກເນາະ. ແຮມ ເຮົາບໍ່ແນ່ໃຈຢູ່ແຖວນີ້ມີໂຮງແຮມ ບໍ່ເຄີຍມາ. ເນາະ ໄປເລື້ອຍໆ ເຮົາກໍບໍ່ເຄີຍມາຄືກັນເນາະ ແຕ່ກໍ ໂຮງແຮມ ມີໂຮງແຮມບັກໃຫຍ່ຢູ່ແຄມ ມີຫວາ? ຕອນນັ້ນບໍ່ ຂ້ອຍມາແຕ່ 10 ປີກ່ອນ. ອັນມີ ມັນຕ້ອງມີ ເອົາຢູ່ແຄມນ້ຳເນາະ. ເອີ ແຄມນ້ຳມີໂຮງແຮມບັກໃຫຍ່. ທາງເພິ່ນກໍດີເດີ ທາງໃນນີ້ເປັນຄອນກຣີດ. 72 ໂອ້ ຈະປູໝົດເລີຍ 72 ທາງນີ້. ທາງເຂົ້າກໍສະດວກສະບາຍເນາະ ເຮັດຄອນກຣີດງາມໝົດແລ້ວ. ຕາເວັນກໍພໍດີໜ່ວຍໃຫຍ່. ງາມຢູ່ບໍ່ ລູກຕານ. ໃນສວນອ້ອຍ. ບໍ່ມີຍາມນີ້. ເອີ ແຕ່ບ້ານໃໝ່ບ້ານນາແຫຼະແຖວນີ້. ຄົນກໍມາປູກເຮືອນໃໝ່ງາມເນາະ ເຮືອນໃໝ່ເພິ່ນ. ບ້ານນາແລ້ວກໍອອກໄປທາງເພິ່ນເປັນເມືອງແສນ ເມືອງແສນອິນຊິວ. ທາງເພິ່ນກໍເປັນຄອນກຣີດ ຈົບງາມດີ ໄປຈົນສຸດພຸ້ນແຫຼະເນາະ ປະມານນີ້. ເປັນຕູ້ຂີ່ລົດຈັກໄຟຟ້າ. ເພິ່ນກຳລັງກ່ຽວເຂົ້າ. Moi, j'adore cette île, là. J'adore cette île parce que ເຂົ້າເພິ່ນຈະເປັນງາມ. Tu vois, tu prends le vélo pour te promener, là, le paysage qu'il y a ici, dans cette île. Ouais. C'est vert, quoi. C'est super beau. ເຂົ້າຫາບ້ານປານກາງ. ນີ້ບ້ານຫີນສິວ Village. ບ້ານພັດທະນາຫີນສິວເນາະ ແມ່ນບໍ່ຊື່ບ້ານ? ເອີ ແມ່ນແຫຼະ ບ້ານຫີນສິວ ວັດຫີນສິວ. Si on a des vélos à louer, quoi, ça vient prendre des vélos, des vélos de prendre, de venir, ເຮືອນແຄມນາເນາະ. Des sidecars. ບໍ່ທັນແລ້ວຕິນີ້. ເຮົາຈອດທາງໜ້ານີ້ກ່ອນ ອ້າຍເຮົາກໍຖາມ ຖາມ ບໍ່ ຍັງບໍ່ທັນແລ້ວນີ້ ຕົວນີ້ 3989 ນີ້ ນີ້ ເຮົາກໍຍ່າງເລາະຖາມເພິ່ນເບິ່ງ ຫຼືວ່າເປັນເຂດໂຮງແຮມດຽວກັນບໍ່? ເອີ ດຽວມັນຈະມີຫຼາຍ ແມ່ນ ໂຮງແຮມດຽວກັນເລີຍນີ້ ພອນອາຣີນາ ໂຮງແຮມພອນອາຣີນາເນາະ. ເຮົາມາເບິ່ງໂຮງແຮມຢູ່ນີ້ຄືນໜຶ່ງ 1,100,000 ເປັນຫ້ອງຄອບຄົວ. ຕົວນີ້ແມ່ນວິວທາງເບື້ອງຫຼັງເພິ່ນເນາະ ເປັນແຄມຂອງ. ໂຮງແຮມເພິ່ນກໍງາມດີ ແຕ່ເຮົາຍັງບໍ່ທັນຕັດສິນໃຈເທື່ອເນາະ ດຽວຊິໄປເບິ່ງຕົວໃໝ່ຕື່ມ. ຕອນນີ້ເຮົາມາຮອດ ບ້ານພັກບຸນປອນເນາະ ກຳລັງ ເກັບເຄື່ອງຂຶ້ນ. ເຮົາໄດ້ຫ້ອງແລ້ວເນາະ ເຮົາເອົານຳເພິ່ນສາມຫ້ອງນີ້ ແຕ່ຈັກໜ່ອຍເຮົາຈະຣີວິວຫ້ອງໃຫ້ເບິ່ງ. ດຽວຂຶ້ນໄປເບິ່ງຫ້ອງເລີຍເນາະ ດຽວເອົາເຄື່ອງກ່ອນເດີຊະ. ຕອນນີ້ເຮົາກຳລັງເອົາເຄື່ອງຂຶ້ນມ້ຽນເນາະ ຂຶ້ນໄປຊັ້ນເທິງ ເຮົາໄດ້ນອນຊັ້ນສອງ ເພາະວ່າຊັ້ນລຸ່ມມັນເຕັມແລ້ວເນາະ. ອາກາດຮ້ອນອ້າວມື້ນີ້ 30 ອົງສາ. ຫ້ອງເຮົາໄດ້ຫ້ອງເບີ 4 ເນາະ. ກະສະພາບຫ້ອງນອນນີ້ແມ່ນໄດ້ຕຽງໃຫຍ່ກັບຕຽງດຽວໜຶ່ງ ແລ້ວກະຫ້ອງນ້ຳເພິ່ນເນາະ ປະມານນີ້. ຄືນໜຶ່ງ300,000 ກີບ. ກະໂອເຄເນາະ ສຳລັບຄືນໜຶ່ງກະພໍນອນຢູ່ ບໍ່ມີບັນຫາເນາະ. ເຮົາກະບໍ່ໄດ້ອັນຕ້ອງການຫຼູຫຼາຫຼາຍເນາະ ເປັນຫ້ອງຄອບຄົວໂຕນີ້. ໂຕຊັ້ນເທິງນີ້ມີ 10 ຫ້ອງເນາະ ມີ 10 ຫ້ອງ. ເພິ່ນກະຈະມີບ່ອນນັ່ງພັກຜ່ອນຢູ່ທາງນອກນີ້. ແຕ່ວ່າຕອນນີ້ເປັນເວລາ6 ໂມງຍັງເນາະ ແຕ່ວ່າມືດແລ້ວ ອາກາດກໍຍັງເອົ້າຢູ່. ນີ້ແມ່ນຫ້ອງເບີ 10ເນາະ ເຮົາຈະໃຫ້ເບິ່ງ ຫ້ອງເບີ 10ເປັນຫ້ອງຕຽງໃຫຍ່ເນາະ. ຫ້ອງຕຽງໃຫຍ່ ແລ້ວກະມີຫ້ອງນ້ຳເພິ່ນ ປະມານນີ້. ມີຝັກບົວຢູ່ບໍ່ເດ ເບິ່ງຄັກໆເບິ່ງ. ກະມີ ໂຕະແຕ່ງໜ້າໜຶ່ງເນາະ ເພິ່ນໃຫ້ນ້ຳດື່ມສອງຕຸກ ແລ້ວກະມີໂທລະທັດ. ໂອເຄຢູ່ ຫ້ອງນ້ຳ ໂອເຄຢູ່ ຫ້ອງນ້ຳ ຫ້ອງນ້ຳກະໂອເຄເນາະ ສຳລັບຫ້ອງນອນຄົນດຽວ ຫຼືວ່າສອງຄົນທີ່ຢາກໄດ້ຕຽງໃຫຍ່ເນາະ. ໂອເຄ ມັນກະບໍ່ ຄັນແມ່ນວ່ານັ້ນຊິເອົາຕຽງ ມີສາມຕຽງ ເຂົາເຈົ້າເອົາຕຽງແບບນັ້ນນີ້ກະແລ້ວ. ລອງຖາມລາວເບິ່ງ ຄັນມັນຍັງ ນີ້ຈະມາເບິ່ງຫ້ອງນ້ຳນີ້ສະບາຍກວ່າ ຂອງນອນກັບ ສະບາຍກວ່າເຈົ້າ ອັນນັ້ນຫ້ອງເຈົ້າມາກັນເບິ່ງເລີຍ ມັນມີຫ້ອງໜຶ່ງ ຫ້ອງນ້ຳເພິ່ນເນາະ. ໂອເຄ ດຽວເຮົາກໍຊິລອງປ່ຽນຫ້ອງເນາະ ເພິ່ນບໍ່ໄດ້ນອນດອກ ຕຽງຕົວນັ້ນ ດຽວເຮົາໄປຖາມພະນັກງານເພິ່ນຕື່ມ. ໂອເຄ ໂອເຄ ດຽວໄປຖາມພະນັກງານຕື່ມ ໄປຖາມພະນັກງານ. ສະຫຼຸບວ່າຫ້ອງຕຽງດຽວເພິ່ນເບິດເນາະ ເຫຼືອແຕ່ຫ້ອງຕຽງຄູ່ກັບແຕ່ຫ້ອງຄອບຄົວ ເພາະວ່າເຮົາວ່າຊິປ່ຽນຫ້ອງ ອັນນີ້ເຮົາກໍອອກມື້ເຊົ້າເດ້ ອ້າຍເພິ່ນວ່າເຂົາຫາກໍອອກມື້ເຊົ້ານີ້ ກໍບໍ່ເປັນຫຍັງເນາະ ເຮົາກໍນຳໃຊ້ໄດ້ຄືກັນ ບໍ່ມີບັນຫາ. ໂອເຄ ເຮົາກະຊິຈົບການຣີວິວຂອງເຮົາໄວ້ພຽງເທົ່ານີ້ເນາະ ແລ້ວເຮົາກະຊິພັກຜ່ອນກ່ອນ ມ້ຽນເຄື່ອງມ້ຽນຂອງ ແລ້ວກະອາບນ້ຳກຽມໂຕລົງໄປກິນເຂົ້າແລງເນາະ. ຫ້ອງເຮົາລາຄາ ອັນ ຫ້ອງເຮົາລາຄາ 300,000 ແຕ່ວ່າເພິ່ນຈະບໍ່ລວມເຂົ້າເຊົ້າເນາະ ເຂົ້າເຊົ້າເພິ່ນຈະມີຂາຍຕ່າງຫາກຢູ່ຊັ້ນລຸ່ມ. ແລະ ສຳລັບຫ້ອງຕຽງດຽວ ຫວ່າງກີ້ນີ້ທີ່ເຮົາໄປເບິ່ງໃນ ເພິ່ນໄລ່ລາຄາ 250,000 ເນາະ ຫ້ອງແອໝົດ ປະມານນີ້ ກະໂອເຄຢູ່ເນາະ ສຳລັບທີ່ວ່າເຮົາຈະມານອນພັກຄືນດຽວ. ມື້ອື່ນເຮົາກະຈະອອກເດີນທາງໄປບ່ອນໃໝ່ເນາະ. ຂອບໃຈທຸກທ່ານທຸກຄົນທີ່ເຂົ້າມາຊົມຄລິບຂອງເຮົາໃນມື້ນີ້ເດີ. ການເດີນທາງຂອງເຮົາກະເດີນທາງເລີ່ມຕັ້ງແຕ່ 8 ໂມງເຊົ້າ ຈົນຮອດດຽວນີ້ກະ 6 ໂມງແລງແລ້ວເນາະ. ຮູ້ສຶກວ່າອິດເມື່ອຍຫຼາຍ ຫົນທາງມັນກະບໍ່ຄ່ອຍດີປານໃດ ແບບວ່າກະດີຢູ່ ແຕ່ວ່າມັນກະມີຂຸມເປັນບາງໄລຍະ ແລະ ລົດເຮົາກະແລ່ນໄວບໍ່ໄດ້ ກະເຮັດໃຫ້ການເດີນທາງຂອງເຮົາກະລ່າຊ້າເນາະ. ໂອເຄ ເຮົາປິດຄລິບກ່ອນເດີ ບາຍບາຍ. ຝາກເປັນກຳລັງໃຈ ກົດຕິດຕາມ ກົດໄລ ກົດແຊໃຫ້ເຮົາແດ່ເດີ. ຝາກຊ່ອງແດ່ ເພາະວ່າກຳລັງສ້າງຊ່ອງໃໝ່ ຄັນເວົ້າອັນໃດບໍ່ຖືກບໍ່ຕ້ອງກະຂໍອະໄພນຳຫຼາຍໆເດີ. ກະຂຽນມາບອກມາເຕືອນກັນແດ່ເນາະ ບາງເທື່ອກະຜິດພາດເນາະ ເວົ້າຫຼົງໆລືມໆກະມີ.